ຕຳຫຼວດໄທສະກັດຂະບວນການຄ້າຢາເສບຕິດແຄມແມ່ນ້ຳຂອງຈຳນວນ 300,000 ເມັດ ຖິ້ມໄວ້ແຄມຝັ່ງບຶງການ, ຄາດເປັນເຄືອຂ່າຍໃຫຍ່ລັກລອບຂົນສົ່ງຈາກຝັ່ງ ສປປ ລາວ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືເກີດຂຶ້ນຢູ່ຝັ່ງໄທ, ແຕ່ວ່າກ່ຽວຂ້ອງກັບບ້ານເຮົາ ກໍຄືຕຳຫຼວດຂອງໄທສະກັດຂະບວນການຄ້າຢາເສບຕິດແຄມຂອງ, ຍຶດຢາບ້າຈຳນວນ 300,000 ເມັດ ຖິ້ມໄວ້ແຄມຝັ່ງບຶງການ, ຄາດວ່າເປັນເຄືອຂ່າຍໃຫຍ່ລັກລອບຂົນສົ່ງຈາກຝັ່ງ ສປປ ລາວ. ເນື້ອໃນຂອງຂ່າວໄດ້ມາຈາກສຳນັກຂ່າວ CIA ຂອງປະເທດໄທ. ເມື່ອວັນທີ 29 ມັງກອນ 2026 ເຈົ້າໜ້າທີ່ຂອງໄທໄດ້ຮ່ວມຖະແຫຼງຜົນການຍຶດຢາເສບຕິດລັອດໃຫຍ່ຢູ່ແຄມຝັ່ງແມ່ນ້ຳຂອງ. ການຈັບກຸມດັ່ງກ່າວເກີດຂຶ້ນເມື່ອວັນທີ 28 ມັງກອນ 2026. ຫົວໜ້າສະຖານີເຮືອບ້ານແພງໄດ້ຮັບແຈ້ງຈາກສາຍລັບວ່າຈະມີການລັກລອບລຳລຽງຢາເສບຕິດຈາກ ສປປ ລາວ ຂ້າມມາສົ່ງໃນພື້ນທີ່ແຄມຝັ່ງແມ່ນ້ຳຂອງ ບໍລິເວນບ້ານໜອງຫູ ໝູ່ 8 ຕຳບົນທ່າດອກຄຳ ອຳເພີບຶງໂຂງຫຼົງ ຈັງຫວັດບຶງການ. ຈາກນັ້ນຈຶ່ງໄດ້ສັ່ງການໃຫ້ກຳລັງພົນຊຸດຊຸມເຝົ້າກວດ ກໍຄືເຂົ້າກວດສອບພື້ນທີ່ເປົ້າໝາຍ ຈົນກະທັ່ງຮອດເວລາ 19 ໂມງ 45 ນາທີ, ຊຸດຊຸມກວດໄດ້ໃຊ້ກ້ອງສ່ອງທາງໄກໃນເວລາກາງຄືນ ກໍຄືກວດພົບເຮືອຈັກຫາງຍາວຈຳນວນໜຶ່ງລຳ ແລ່ນອອກຈາກຝັ່ງໄທ ບໍລິເວນຄັນໄດທາງຂຶ້ນລົງບ້ານໜອງຫູ ແລ້ວກໍມຸ່ງໜ້າໄປຍັງຝັ່ງ ສປປ ລາວ ຢ່າງມີພິລຸດ. ເຊິ່ງຢູ່ຫ່າງຈາກຈຸດກວດໄປທາງທິດເໜືອປະມານ 200 ແມັດເທົ່ານັ້ນ, ເຈົ້າໜ້າທີ່ຈຶ່ງໄດ້ຫຍັບໄລຍະເຂົ້າໄປກວດສອບ ພົບກະສອບຕ້ອງສົງໄສຈຳນວນສອງກະສອບ ວາງຢູ່ບໍລິເວນຄັນໄດທາງຂຶ້ນລົງແຄມຝັ່ງແມ່ນ້ຳຂອງ. ຕໍ່ມາໄດ້ເຝົ້າຖ້າປະມານຢູ່ 15 ນາທີ, ບໍ່ປາກົດເຫັນບຸກຄົນໃດເຂົ້າມາໃນພື້ນທີ່, ຈຶ່ງເຂົ້າທຳການກວດສອບ ພົບວັດຖຸໃນກະສອບເປັນຢາເສບຕິດໃຫ້ໂທດປະເພດໜຶ່ງ ກໍຄືຢາບ້າ. ພາຍຫຼັງໄດ້ຮັບລາຍງານໃຫ້ຜູ້ບັງຄັບບັນຊາຊາບ ແລະ ກໍປະສານຫາໜ່ວຍຄວາມໝັ້ນຄົງໃນພື້ນທີ່ ກວດສອບຢ່າງລະອຽດ ກ່ອນນຳເອົາຂອງກາງທັງໝົດໄປຍັງສະຖານີເຮືອບ້ານແພງ. ຜົນຂອງການກວດສອບພົບວ່າຢາບ້າບັນຈຸຢູ່ໃນກະສອບສີສົ້ມແດງທັງໝົດແມ່ນສອງກະສອບ, ຈຳນວນທັງໝົດແມ່ນ 300,000 ເມັດ. ເຈົ້າໜ້າທີ່ຈຶ່ງໄດ້ເຮັດບົດບັນທຶກການກວດຍຶດໄວ້ເປັນຫຼັກຖານ ແລະ ກໍສົ່ງມອບຂອງກາງທັງໝົດໃຫ້ກັບພະນັກງານ ສພ ເຫຼົ່າຫຼວງ ກໍຄືອຳເພີບຶງໂຂງຫຼົງ ຈັງຫວັດບຶງການ ເພື່ອດຳເນີນການຕາມຂັ້ນຕອນຂອງກົດໝາຍ, ພ້ອມທັງເລັ່ງສືບສວນຂະຫຍາຍຜົນຕິດຕາມຫາຜູ້ກ່ຽວຂ້ອງໃນເຄືອຂ່າຍຢາເສບຕິດຂ້າມຊາດຕໍ່ໄປເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າມີການເຂົ້າໄປກວດຍຶດສິນຄ້າທີ່ເປັນຢາເສບຕິດ ກໍຄືຢາບ້າ ຢູ່ແຄມຝັ່ງແມ່ນ້ຳຂອງ, ເປັນຂະບວນການຄ້າຂາຍຢາເສບຕິດລະຫວ່າງໄທ ແລະ ລາວ, ກໍຄືມີການໄປວາງໄວ້ແຕ່ລະຈຸດ ເພື່ອທີ່ຈະມີການຮັບ ແລະ ກໍສົ່ງຕໍ່ເຂົ້າພື້ນທີ່ສ່ວນໃນຂອງປະເທດໄທ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືມີການລວບແກ້ງຂີ້ຢາສີ່ຄົນ ຂະນະທີ່ມົ້ວສຸມຢາເສບຕິດ ຫຼັງຈາກທີ່ວ່າຂົນຢາບ້າມາຈາກຝັ່ງ ສປປ ລາວ ຂ້າມແມ່ນ້ຳເຫືອງມາເຊື່ອງໄວ້ຢູ່ປ່າກ້ວຍ ຈຳນວນ 880,000 ເມັດ. ເນື້ອໃນຂອງຂ່າວໄດ້ມາຈາກຊ່ອງ 7. ໃນວັນທີ 29 ເດືອນ 1 ປີ 2026 ໜ່ວຍງານຄວາມໝັ້ນຄົງຕາມແນວຊາຍແດນ ອຳເພີທ່າລີ ຈັງຫວັດເລີຍ ປະກອບດ້ວຍກອງກຳລັງສຸລະສັກມົນຕີ ໂດຍກອງຮ້ອຍສະເພາະກິດທະຫານພານທີ 2102 ແລະ ຕຳຫຼວດ ສພ ທ່າລີ, ກອງຮ້ອຍຕຳຫຼວດຕະເວນຊາຍແດນທີ 246 ຝ່າຍປົກຄອງ ອຳເພີທ່າລີ ຈັງຫວັດເລີຍ ໄດ້ຮ່ວມກັນສົນທິກຳລັງພ້ອມກັບຜູ້ນຳຊຸມຊົນໃນພື້ນທີ່ ຫຼັງຈາກໄດ້ຮັບແຈ້ງຈາກແຫຼ່ງຂ່າວວ່າຈະມີກຸ່ມຊາຍບໍ່ຊາບສັນຊາດກຳລັງແບກວັດຖຸຄ້າຍຄືກັບກະສອບ ເດີນທາງຂ້າມແມ່ນ້ຳເຫືອງມາຍັງຝັ່ງໄທ ພື້ນທີ່ປາກຫ້ວຍ ຕຳບົນໜອງຜື ອຳເພີທ່າລີ ຈັງຫວັດເລີຍ ຈຶ່ງໄດ້ນຳເອົາກຳລັງເຂົ້າກວດສອບ ແລະ ກໍອອກຕິດຕາມ. ຕໍ່ມາພົບວ່າມີຊາຍສີ່ຄົນ ຕົງກັບທີ່ໄດ້ຮັບແຈ້ງໄວ້ ໄດ້ແບກວັດຖຸຄ້າຍຄືກະສອບເດີນຂ້າມແມ່ນ້ຳເຫືອງ. ໃນຂະນະທີ່ເຈົ້າໜ້າທີ່ຈະເຂົ້າໄປຈັບກຸມ ຊາຍທັງສີ່ຄົນກຳລັງມົ້ວສຸມຢາເສບຕິດຢູ່. ເມື່ອໄດ້ເຫັນເຈົ້າໜ້າທີ່ຈຶ່ງໄດ້ພະຍາຍາມທີ່ຈະແລ່ນຫຼົບໜີໄປ. ເຈົ້າໜ້າທີ່ຈຶ່ງໄດ້ໄລ່ຕິດຕາມ ແລະ ກໍສາມາດທີ່ຈະຄວບຄຸມຕົວໄວ້ໄດ້ທັງສີ່ຄົນ ແລະ ຊາບຊື່ພາຍຫຼັງແມ່ນ ທ້າວອະດິເລກ ອາຍຸ 44 ປີ, ຄົນທີສອງ ທ້າວພົນລະວັດ ອາຍຸ 31 ປີ, ຄົນທີສາມ ທ້າວປະວັນ ອາຍຸ 29 ປີ, ທັງໝົດເປັນຊາວບ້ານປາກຫ້ວຍ ຕຳບົນໜອງຜື ອຳເພີທ່າລີ ຈັງຫວັດເລີຍ ແລະ ຄົນທີສີ່ ກໍຄືທ້າວປຣີຊາຊານ ອາຍຸ 27 ປີ ເປັນຊາວບ້ານມຽງ ຕຳບົນໜອງຜື ອຳເພີທ່າລີ ຈັງຫວັດເລີຍ. ຈາກນັ້ນເຈົ້າໜ້າທີ່ໄດ້ນຳຕົວມາກວດຄົ້ນບໍລິເວນໂດຍຮອບຖຽງນາບໍ່ມີເລກທີ່, ພົບກະສອບທັງໝົດແມ່ນສີ່ໜ່ວຍໃຫຍ່ ແລະ ກະຖົງດຳຈຳນວນໜຶ່ງໜ່ວຍ ຊຸກເຊື່ອງຢູ່ໃນເຫງົ້າກ້ວຍ ປົກປິດດ້ວຍໃບຕອງກ້ວຍແຫ້ງ. ເຈົ້າໜ້າທີ່ຈຶ່ງໄດ້ເປີດເບິ່ງຂ້າງໃນ ພົບເປັນຢາບ້າໃນກະສອບ ແລະ ຖົງດຳ, ພ້ອມພົບລົດເກັງສີຂາວ ປ້າຍທະບຽນ ກງ 9947 ໜອງບົວລຳພູ ຈຳນວນໜຶ່ງຄັນ ແລະ ລົດຈັກຈຳນວນແປດຄັນ, ຈຶ່ງໄດ້ທຳການກວດຍຶດໄວ້ທັງໝົດເນາະ. ອັນນີ້ກໍຄືເນື້ອໃນຂອງຂ່າວເລື່ອງຂອງການລັກລອບຂົນຢາເສບຕິດ ແລ້ວກໍມີຂອງກາງອື່ນໆ ທີ່ເປັນປະເພດລົດເນາະ ທີ່ວ່າຂ້າມຈາກຝັ່ງລາວໄປຍັງຝັ່ງໄທເນາະ, ກໍຄືຂ້າມແມ່ນ້ຳເຫືອງໄປເນາະ, ເຊິ່ງວ່າເຂດນັ້ນມັນກໍຈະສະດວກສະບາຍ ຍໃນການເດີນທາງເຂົ້າອອກ ເນື່ອງຈາກວ່າແມ່ນ້ຳເຫືອງຊ່ວງນີ້ກໍບໍ່ຄ່ອຍມີນ້ຳຫຼາຍປານໃດ ການເດີນໄປມາມັນກໍສະດວກສະບາຍລະຫວ່າງຊາຍແດນລາວໄທເນາະ ກໍເລີຍວ່າເຮັດໃຫ້ຂະບວນການເລື່ອງຂອງການຄ້າຂາຍຢາເສບຕິດຂ້າມຊາດເດີນທາງເຂົ້າໄທຢ່າງສະດວກເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.